ເລີ່ມ. ຄືອາຈານຈະປັບປ່ຽນຮູບພາບຄົນໃຫ້ເປັນຮູບພາບກາຕູນທີ່ມັນບໍ່ຮູ້ຊິຄືສ່ຳໃດ ລອງເບິ່ງນຳກັນເນາະ. ຄືທຳອິດອາຈານມາ select ເອົາຮູບຄົນທີ່ເຮົາຈະຢາກໄດ້ກ່ອນ. ໂຕນີ້ຄືອາຈານຂໍຂ້າມໄປໃນຂັ້ນຕອນໂຕນີ້ ເພາະວ່າຊຸມເຈົ້າໄດ້ select ຄົນເປັນແລ້ວເນາະ ເລືອກເອົາສະເພາະຄົນເນາະ. ແລ້ວອາຈານກໍໃຊ້ຄຳສັ່ງ copy ເນາະ edit copy ເລີຍ. ຖ້າຊຸມເຈົ້າມີພື້ນຫຼັງແລ້ວ ກໍບໍ່ຕ້ອງມາສ້າງໃໝ່ ມີແຕ່ເອົາຮູບຄົນໄປໃສ່ພື້ນຫຼັງ. ແຕ່ອາຈານບໍ່ມີ ອາຈານເລີຍສ້າງໃໝ່ ກໍກົດ new ເນາະ ກົດ new ແລ້ວອາຈານກົດໂອເຄບາດໜຶ່ງ ຈະຂຶ້ນມາເປັນພື້ນຫຼັງ ຈະບໍ່ຄ່ອຍແຈ້ງປານໃດ. ແລ້ວອາຈານກໍວາງ ວາງກໍກົດ Ctrl V ແຫຼະ ເອົາຮູບມາວາງໃສ່ປົກກະຕິແບບຊີ້ເນາະ. ເຂົ້າໃຈເນາະ? ແລ້ວເຮົາຊິມາປັບແຕ່ງຮູບ. ກ່ອນຈະປັບແຕ່ງຮູບ ເຮົາກໍປັບຂະໜາດຮູບກ່ອນ ໂດຍການເລື່ອນຫຍໍ້ເພີ່ມຂະໜາດ. ອາຈານຊິໃຊ້ຄີລັດ ຄືກົດຄຳສັ່ງ Ctrl T Ctrl T ແລ້ວສາມາດເລືອກຂະໜາດໄດ້ ປັບຂະໜາດໄດ້ເນາະ ສາມາດປັບຂະໜາດໄດ້. ກົດ Apply ຂຶ້ນມາ ຮຽບຮ້ອຍແລ້ວ. ຕໍ່ມາຄືອາຈານຈະມາປັບແຕ່ງພື້ນຫຼັງກ່ອນ ກ່ອນຈະເຮັດຕົວກາຕູນເນາະ. ຂໍອະນຸຍາດ double click ໃສ່ background ກ່ອນ ເລືອກເປັນ layer ໜຶ່ງ ປັບແຕ່ງພື້ນຫຼັງ. ອາຈານບໍ່ມີຫຍັງຫຼາຍ ອາຈານຂໍເປັນ ສົມມຸດຈະເອົາແບບລັກສະນະແບບໃດກໍໄດ້ ແຕ່ອາຈານບໍ່ຢາກໃຫ້ພື້ນມັນເປັນສີຂາວໂລ່ງໆ ເຫັນໄໝ? ອາຈານເລີຍເອົາຕົວນີ້ ເອົາສັນຍະລັກຕົວນີ້ ເອົາມາທາໃສ່ພວກນີ້ ແບບຊີ້. ແລ້ວອາຈານເອົາເລືອກສີມາເທກ່ອນ. ອາຈານຂໍເທສີກ່ອນ ຖັງສີ ເທໃສ່ບ່ອນນີ້. ຂໍປ່ຽນສີໃໝ່ ເອົາເປັນສີເຫຼືອງ ເຫຼືອງເຈັບໆເລີຍ ເຫຼືອງ. ຂໍເທແບບຊີ້ເນາະ. ຖ້າຢາກເອົາ select ມັນອອກ ມັນຕົວກະພິບ ກໍກົດ Ctrl D ກໍຊິອອກແບບຊີ້ ກໍຊິໄດ້ລັກສະນະແບບຊີ້ເນາະ. ແຕ່ຂໍຊູມໃຫ້ມັນເຫັນຄັກໆກ່ອນ ໃຫ້ຊຸມເຈົ້າເຂົ້າໃຈຄັກໆກ່ອນ ເພາະວ່າຮູບມັນຍັງບໍ່ມີ ອາຈານຫາຊູມບໍ່ໄດ້ເດ້ນີ້. ມັນຢູ່ລຸ່ມ ມັນຢູ່ລຸ່ມ. ຊູມຢູ່ນີ້ ຂໍຊູມເຂົ້າໄປເນາະ. ລັກສະນະຮູບຊິເປັນລັກສະນະຮູບຖ່າຍແບບຊີ້ ແຕ່ຂໍບໍ່ນຽນເດີ ເພາະເຄື່ອງອາຈານ copy ບໍ່ນຽນ. ຂັ້ນຕອນການເຮັດຄື ຄລິກໃສ່ຮູບທີ່ເຮົາຈະມາຕ້ອງການ ແລ້ວມາເລືອກຄຳສັ່ງ filter ແລ້ວເລືອກຄຳສັ່ງຄຳວ່າ filter gallery ແລ້ວອາຈານມາເລືອກຄຳສັ່ງໃຫ້ເປັນ poster edge ຕົວນີ້ ຄລິກຕົວນີ້ ແລ້ວມາຕັ້ງຄ່າວ່າຢາກໃຫ້ມັນເປັນເທົ່າໃດ ແຕ່ຂໍໃຫ້ມັນມີເນັ້ນ ເນັ້ນຄືຂໍໃຫ້ມັນມີເນັ້ນຂອບສີດຳຢູ່ຂອບຮູບພາບ ເພື່ອຊິເນັ້ນເຮັດໃຫ້ມັນເປັນລາຍເສັ້ນກາຕູນເນາະ. ອາຈານຂໍເບິ່ງເປັນຂອບສີດຳຫຼາຍໆແດ່. ອາຈານຂໍກົດໂອເຄເບິ່ງ ຖ້າພໍໃຈແລ້ວຈະເປັນລັກສະນະເປັນແບບຊີ້ເນາະ. ນີ້ຄືແບບນີ້ ນີ້ຄືຂັ້ນຕອນທີໜຶ່ງ. ຂັ້ນຕອນທີສອງຄືເຮັດໃຫ້ມັນເປັນຮູບກາຕູນຂຶ້ນເນາະ ເລືອກຄຳສັ່ງ filter ອີກ ແລ້ວມາຫາເລືອກຄຳສັ່ງ sharpen ເນາະ ແລ້ວເລືອກຄຳສັ່ງວ່າ unsharp mask ຕົວນີ້ ຄລິກປຶບ ມາກຳນົດເສັ້ນ ມາກຳນົດຮູບ ໃຫ້ຮູບມັນເຂັ້ມຂຶ້ນ ໃຫ້ຮູບມັນເປັນເສັ້ນລາຍເສັ້ນຂຶ້ນ. ອັນນີ້ຂຶ້ນກັບຮູບພາບເຮົາ ຄືວ່າຂຶ້ນກັບເຮົາເບິ່ງວ່າເຮົາເບິ່ງແລ້ວລັກສະນະຮູບເຮົາມັນເປັນເສັ້ນລາຍ ລາຍໃນຮູບນີ້ເປັນຄືເສັ້ນລາຍກາຕູນຫຼາຍບໍ່ເນາະ. ອາຈານກົດໂອເຄອີກບາດໜຶ່ງເນາະ. ຕໍ່ມາອີກຂັ້ນຕອນທີສາມເນາະ ໄປທີ່ filter ແລ້ວເລືອກຄຳສັ່ງ oil paint ຕົວນີ້ oil paint ຄືເຮັດໃຫ້ມັນເປັນສີນ້ຳເນາະ. ຄລິກເຂົ້າໄປ ໂອ້ oil paint ອາຈານບໍ່ຂຶ້ນຕົວນີ້ ແປັບໜຶ່ງເດີ filter ບໍ່ຂຶ້ນ oil paint function ບໍ່ໄດ້. ຕະກີ້ນີ້ຄືຂຶ້ນຢູ່ ຂໍແປັບໜຶ່ງ order ກ່ອນ. ອາຈານຂໍ copy ກ່ອນເນາະ ຂໍ copy ຮູບນີ້ໃຫ້ເປັນສອງຮູບ ໂດຍກົດຄຳສັ່ງ Ctrl J ຮູບຕົວນີ້ຊິຂຶ້ນມາເປັນ layer ສອງໂຕເນາະ. ອາຈານຊິມາເອົາໂຕທຳອິດນີ້ ແລ້ວກົດມາສັ່ງ filter ເລືອກຄຳສັ່ງ order ແລ້ວເລືອກຄຳສັ່ງ hide path ຕົວນີ້ ຄລິກເຂົ້າມາ ມາກຳນົດຄ່າ ກຳນົດຄ່າ hide path ໃຫ້ມັນເປັນຄ່າທີ່ມີ ເອີ້ນວ່າມີຄວາມເງົາຂອງລາຍເສັ້ນເພີ່ມເຕີມ ແລ້ວກົດຄຳສັ່ງໂອເຄ ແລ້ວມາເລືອກຄຳສັ່ງ normal ຕົວນີ້ເນາະ ໃຫ້ເປັນ overlay ຄລິກ ແລ້ວມາປັບຄ່າຂະໜາດຂອງມັນ ໃຫ້ມັນຄືລາຍເສັ້ນກາຕູນທີ່ສຸດ. ໂອ້ຍ ພາດບໍ່ໄດ້ ກໍລັກສະນະປະມານນີ້ເນາະ. ກໍຊິເຮັດໃຫ້ຮູບພາບຂອງເຮົາເປັນຮູບພາບທີ່ຄ້າຍໆຄືຮູບພາບເປັນລາຍເສັ້ນກາຕູນຂຶ້ນ. ມັນຈະງາມ ມັນຈະຂຶ້ນສ່ຳໃດ ຂຶ້ນກັບຂະໜາດຂອງຮູບພາບ ຂຶ້ນກັບພິກເຊວຂອງຮູບພາບທີ່ເຮົາເອົາມາປັບແຕ່ງເນາະ.